ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເຜີຍແຜ່ຊີວິດວັດທະນະທຳ. ຂ້າພະເຈົ້າ ພີລະວັນ ຄຳຟອງ ຈະນຳພາທ່ານໄປຮູ້ຈັກກ່ຽວກັບແບບແຜນດຳລົງຊີວິດຂອງປະຊາຊົນລາວບັນດາເຜົ່າ. ກໍຂໍເຊີນຊວນພີ່ນ້ອງລາວທຸກທົ່ວໜ້າມາຮ່ວມກັນສ້າງຮົບ ສ ນະຄອນຫຼວງວຽງຈັນ ຄື ສ ສະຫງົບ ສ ສະອາດ ສ ສະເໜ່ ສ ສະຫວ່າງ ສ ສີຂຽວ ແລະ ສ ສີວິໄລ. ແລະ ມື້ນີ້ທາງລາຍການຂອງພວກເຮົາກໍຈະໄດ້ນຳເອົາຄວາມສວຍສົດງົດງາມຂອງນະຄອນຫຼວງ ແມ່ນວັດທະນະທຳອັນດີງາມຂອງຄົນນະຄອນຫຼວງວຽງຈັນມາໃຫ້ຊົມກັນ. ເອົາລະ ເພື່ອບໍ່ເປັນການເສຍເວລາ ຂໍເຊີນທ່ານໄປຕິດຕາມຊົມກັນເລີຍ. ແມ່ນຢູ່ແສນໄກສຸດແດນດິນຟ້ານັ້ນ ເຖິງມີສຸກສັນກໍລືມວຽງຈັນບໍ່ໄດ້ ຈາກນານແສນນານຍັງຫ່ວງ ຍາດມິດທັງປວງຂ້າສຸດອາໄລ ດວງໃຈຄະນຶງທຸກວັນ ເມື່ອຢູ່ຜູ້ດຽວຍິ່ງປ່ຽວຍິ່ງ ວຽງຈັນ ນະຄອນຫຼວງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນນະຄອນໜຶ່ງທີ່ມີປະຫວັດຄວາມເປັນມາຍາວນານ, ມີຮ່ອງຮອຍທາງດ້ານປະຫວັດສາດທີ່ໂດດເດັ່ນ, ອຸດົມສົມບູນໄປດ້ວຍບູຮານຄະດີ. ບໍ່ພຽງເທົ່ານັ້ນ, ຊາວເມືອງຍັງມີອາລິຍະທຳທີ່ຮຸ່ງເຮືອງເຫຼືອງເຫຼື້ອມທາງດ້ານຈິດໃຈ. ເຄີຍມີມູນເຊື້ອແຫ່ງການຕໍ່ສູ້ພີລະອາດຫານ ຕີຕ້ານສັດຕູຜູ້ຮຸກຮານມາຫຼາຍສະໄໝ. ມາຮອດປັດຈຸບັນ, ນະຄອນຫຼວງວຽງຈັນໄດ້ພັດທະນາສ້າງສາໃຫ້ສີວິໄລ ມີໂສມໜ້າໃໝ່ທີ່ປະທັບໃຈແກ່ແຂກຕ່າງດ້າວ ທ້າວຕ່າງແດນ. ແຕ່ລະວັນມີແຂກຕ່າງຊາດຫຼັ່ງໄຫຼກັນເຂົ້າມາທ່ຽວຊົມນັບມື້ນັບຫຼາຍ. ມິອາດຫຼົງລືມພາບແຫ່ງຄວາມຫຼັງນັ້ນ ເຖິງນອນຫຼັບຝັນກໍລືມວຽງຈັນບໍ່ໄດ້. ເມື່ອຍາມຫວນມາຢ້ຽມຖິ່ນ ໃຕ້ຟ້າເໜືອດິນລາວນີ້ເມື່ອໃດ ສຸກໃຈເຫຼືອຄຳກ່າວຂານ. ປັດຈຸບັນການສັນຈອນໄປມາຕາມທ້ອງຖະໜົນຫຼວງຢູ່ນະຄອນຫຼວງວຽງຈັນ ກໍໄດ້ຮັບຄວາມສະດວກສະບາຍ, ກໍຍ້ອນທຸກຄົນທີ່ເດີນທາງໄປມາໃຫ້ຄວາມສຳຄັນ ເປັນເຈົ້າການປະຕິບັດກົດລະບຽບຈະລາຈອນຕາມທ້ອງຖະໜົນຫຼວງ. ຮັກສາຄວາມສະອາດງາມຕາ, ຄວາມເປັນລະບຽບຮຽບຮ້ອຍ, ວຽກງານອະນາໄມຮັກສາຄວາມສະອາດໃນສະຖານທີ່ສາທາລະນະ ແມ່ນວຽກໜຶ່ງສຳຄັນທີ່ສະແດງໃຫ້ເຫັນຈິດໃຈບໍລິສຸດຜຸດຜ່ອງໃສຂາວສະອາດ ແລະ ທັງສະແດງໃຫ້ເຫັນວັດທະນະທຳອັນດີງາມຂອງຊາວເມືອງ. ຫຼົງລືມພາບແຫ່ງຄວາມຫຼັງນັ້ນ ເຖິງນອນຫຼັບຝັນກໍລືມວຽງຈັນບໍ່ໄດ້. ເມື່ອຍາມຫວນມາຢ້ຽມຖິ່ນ ໃຕ້ຟ້າເໜືອດິນລາວນີ້ເມື່ອໃດ ສຸກໃຈເຫຼືອຄຳກ່າວຂານ. ເພື່ອກຳຈັດສິ່ງເປິເປື້ອນຢູ່ຕາມສະຖານທີ່ຕ່າງໆ, ເພິ່ນກໍຈັດໃຫ້ມີພະນັກງານຮັບຜິດຊອບລົງເຮັດວຽກຢູ່ຕາມແຕ່ລະບ່ອນ, ຕາມບ້ານເຮືອນ, ຕາມຖະໜົນຫົນທາງ. ອັນນີ້ກໍເປັນວຽກໜຶ່ງທີ່ປະກອບສ່ວນເຮັດໃຫ້ປະເທດຊາດ, ບ້ານເມືອງມີຄວາມສວຍສົດງົດງາມນຳອີກດ້ວຍ. ສຸດອາໄລ ດວງໃຈຄະນຶງທຸກວັນ ເມື່ອຢູ່ຜູ້ດຽວຍິ່ງປ່ຽວຍິ່ງຄິດເສົ້າ ເໝືອນງົມທີ່ເຫງົາຢູ່ ຍຸກສະໄໝປັດຈຸບັນ ສິລະປະສາດແຫ່ງຄວາມງາມ ມັນໄດ້ກາຍເປັນສະຕິທາງວັດທະນະທຳສັງຄົມຂອງຄົນໃນເມືອງຫຼວງ ທີ່ຕ້ອງການຄວາມງາມ, ຄວາມເປັນລະບຽບຮຽບຮ້ອຍ, ເຊິ່ງມີການພົວພັນລະຫວ່າງຄົນກັບວັດຖຸທີ່ຢູ່ອ້ອມຂ້າງ, ຕະຫຼອດຮອດການນຳໃຊ້ຍວດຍານພາຫະນະໃນການໄປມາຕາມທ້ອງຖະໜົນຫຼວງ. ພື້ນຖານໂດຍລວມແລ້ວ, ຄົນລາວເປັນຄົນທີ່ມີລະບຽບ, ມີຄວາມຈົບງາມ, ເປັນຄົນສັດຊື່ບໍລິສຸດ, ຢູ່ໃນສິນ, ກິນໃນທຳ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດຖະບານ. ຄິດມາແສນເສົ້າຫ່ວງໃຍ ມິອາດຫຼົງລືມພາບແຫ່ງຄວາມຫຼັງ. ໃນຕົວເມືອງໃຫຍ່ ເຊິ່ງເປັນບ່ອນປະຊາກອນອາໄສຢູ່ແໜ້ນໜາ, ຖະໜົນຫົນທາງແມ່ນມີຄວາມສຳຄັນ ແລະ ມີຄຸນປະໂຫຍດຢ່າງໃຫຍ່ຫຼວງທີ່ສຸດ. ມັນປຽບເໝືອນເສັ້ນເລືອດທີ່ຈໍລະຈອນໄປມາຂອງເລືອດເພື່ອຫຼໍ່ລ້ຽງຮ່າງກາຍ. ສະນັ້ນ ຜູ້ຊົມໃຊ້ກໍຄວນມີສ່ວນຮ່ວມ ປະກອບສ່ວນໃນການປົກປັກຮັກສາຄວາມສະອາດງາມຕາ. ການສັນຈອນໄປມາກໍມີມາລະຍາດສຸພາບ, ມີສະຕິລະວັງຕົວ. ນັ້ນແມ່ນສະແດງເຖິງຄວາມສາມັກຄີທີ່ເປັນມູນເຊື້ອຂອງຄົນລາວລວມມາແຕ່ດົນນານ. ໄປສູ່ໃຕ້ຟ້າປະເທດອື່ນ ຫ່າງມິດທີ່ເຄີຍສົດຊື່ນ ຫ່າງລຸງປ້ານ້າອາ ທັງມີສຸກຢູ່ວັງທອງ ບໍ່ເໝືອນເຫັນໜ້າພີ່ນ້ອງລາວ. ນະຄອນຫຼວງວຽງຈັນໃນປັດຈຸບັນ ກຳລັງສຸມໃສ່ການພັດທະນາໃຫ້ກ້າວໜ້າໃນຫຼາຍດ້ານ, ໂດຍປະຕິບັດຕາມທິດທາງແຜນການ 6 ສ ຂອງນະຄອນຫຼວງວາງອອກເຊັ່ນ ສ ສະອາດ, ສ ສີຂຽວ, ສ ສະຫວ່າງ, ສ ສີວິໄລ, ສ ສະເໜ່ ແລະ ສ ສະຫງົບ. ໂດຍສະເພາະດ້ານພື້ນຖານໂຄງລ່າງ, ຖະໜົນຫົນທາງຖືກສ້າງຂຶ້ນໃໝ່ ແລະ ປົວແປງໃຫ້ໄດ້ມາດຕະຖານ, ບໍ່ວ່າຄູຄອງຮອງລະບາຍນ້ຳ ແລະ ການສ້າງຕຶກອາຄານ, ສຳນັກງານອົງການ, ສະຖານທີ່ພັກຜ່ອນ, ທ່ຽວຫຼິ້ນຕ່າງໆ, ທັງປະດັບປະດາສີສັນໃຫ້ມີໃບໜ້າໃໝ່ທີ່ສົດໃສ. ນອກຈາກນັ້ນ, ການສ້າງສາເສດຖະກິດ ແລະ ວັດທະນະທຳສັງຄົມ ກໍມີຫຼາຍສິ່ງກ້າວເດັ່ນ, ເຮັດໃຫ້ພາບພົດນະຄອນຫຼວງວຽງຈັນມີຊື່ສຽງໂດດເດັ່ນ, ມີແຂກຄົນເຂົ້າມາທ່ຽວຊົມເປັນຈຳນວນຫຼວງຫຼາຍ. ເພາະສະນັ້ນ, ພວກເຮົາຄວນມີຈິດສຳນຶກ ແລະ ພຶດຕິກຳ, ມີຄວາມຮັບຜິດຊອບເປັນເຈົ້າການໃນການປົກປັກຮັກສາໃຫ້ສະອາດສວຍງາມ. ມິອາດຫຼົງລືມພາບແຫ່ງຄວາມຫຼັງ ນອນຫຼັບຝັນກໍລືມວຽງຈັນບໍ່ໄດ້. ເມື່ອຍາມຫວນມາຢ້ຽມຖິ່ນ ໃຕ້ຟ້າເໜືອດິນລາວນີ້ເມື່ອໃດ ສຸກໃຈເຫຼືອຄຳກ່າວຂານ. ເບິ່ງແລ້ວກໍເຫັນວ່າປະເທດຊາດບ້ານເມືອງຂອງລາວເຮົາໄດ້ຮັບການພັດທະນາຢ່າງຫຼວງຫຼາຍ. ນັ້ນກໍເປັນພຽງພາກສ່ວນໜຶ່ງທີ່ໄດ້ພາທ່ານຜູ້ຊົມໄປຮູ້ຈັກກັນ. ກໍຍັງມີອີກຫຼາຍສິ່ງຫຼາຍຢ່າງເປັນຕາໜ້າສົນໃຈ. ແຕ່ກ່ອນອື່ນຕ້ອງຂໍເຊີນທ່ານໄປຮັບຊົມໂຄສະນາກັນກ່ອນ, ແລ້ວຈຶ່ງມາພົບກັນໃໝ່ໃນໄລຍະຕໍ່ໄປ. ຂົ້າມາໃນໄລຍະນີ້ກໍຍັງຢູ່ກ່ຽວກັບເລື່ອງຄວາມງາມທາງດ້ານວັດທະນະທຳກັນຢູ່ເນາະ. ຂໍບອກຕໍ່ແລ້ວຂໍບອກຕໍ່ກັນອີກ ກ່ຽວກັບເລື່ອງເປັນເຈົ້າພາບງານມະຫະກຳກິລາຊີເກມຄັ້ງທີ 25. ຂໍໃຫ້ທຸກຄົນຈົ່ງສະແດງໃຫ້ຊາວຕ່າງຊາດໄດ້ຮັບຮູ້ເຖິງວັດທະນະທຳອັນດີງາມຂອງຊາດລາວເຮົາ. ເອົາລະ, ເພື່ອບໍ່ເປັນການເສຍເວລາ, ຂໍເຊີນທ່ານຜູ້ຊົມໄປຕິດຕາມຊົມຕໍ່ກັນເລີຍ. ຖ້າທ່ານເດີນທາງມາແຕ່ພາກເໜືອ, ພໍກ້າວຂາຮອດເຂດຫຼັກ 2 ກໍຈະເຫັນອະນຸສາວະລີເຈົ້າຟ້າງຸ່ມ, ເຊິ່ງສະຖານທີ່ດັ່ງກ່າວເປັນສະຖານທີ່ສຳຄັນ, ເປັນບ່ອນສັກກາລະບູຊາບັນພະບຸລຸດ, ທັງມີຄວາມໝາຍບົ່ງບອກເຖິງຄວາມສະໝານສາມັກຄີ, ກອບກູ້ເອກະລາດ, ເຕົ້າໂຮມປະເທດຊາດໃຫ້ເປັນອັນໜຶ່ງອັນດຽວ. ສະຖານທີ່ດັ່ງກ່າວໃນເວລາຄ່ອນຄ່ຳລົງແລງ ກໍຈະມີມວນຊົນເຂົ້າໄປພັກຜ່ອນຢ່ອນອາລົມຢ່າງຫຼວງຫຼາຍພາຍມາກ. ອີກສະຖານທີ່ໜຶ່ງທີ່ສຳຄັນ ແລະ ມີຄວາມໝາຍກໍແມ່ນສວນສາທາລະນະປະຕູໄຊ. ແຕ່ລະມື້ແຕ່ລະວັນ ມີມວນຊົນ, ແຂກຄົນ, ຊາວນະຄອນຫຼວງວຽງຈັນ ແລະ ຕ່າງແຂວງ, ຕ່າງປະເທດ ເຂົ້າໄປຊົມພາບວິວທິວທັດ. ບາງຄົນກໍຖືເອົາເປັນບ່ອນພັກຜ່ອນຢ່ອນໃຈ. ໃນເມື່ອເຂົ້າໄປເບິ່ງໄປຊົມແລ້ວ, ທຸກຄົນກໍຄວນເປັນເຈົ້າການຮັກສາຄວາມສະອາດ, ຄວາມເປັນລະບຽບຮຽບຮ້ອຍ, ເພາະວ່າວຽກງານການບູລະນະຮັກສາສິ່ງແວດລ້ອມ, ປະດັບປະດາຕົວເມືອງກໍຖືວ່າສຳຄັນ. ມີມວນຊົນທຸກໆຄົນ ພ້ອມທັງຫົວໜ່ວຍທຸລະກິດໃນທົ່ວປະເທດເວົ້າລວມ, ຊາວນະຄອນຫຼວງວຽງຈັນເວົ້າສະເພາະ, ໄດ້ເປີດຂະບວນການອະນາໄມປະດັບປະດາ, ສ້າງຄວາມສະອາດຈົບງາມ, ສາມາດເຮັດໃຫ້ຖະໜົນຫົນທາງຕະຫຼອດຮອດແຫຼ່ງທ່ອງທ່ຽວເຊັ່ນ ພະທາດຫຼວງ, ຫໍພະແກ້ວ ແລະ ວັດວາອາຮາມ, ສວນສາທາລະນະ ແລະ ບ່ອນອື່ນໆທີ່ເປັນຊັບສົມບັດຂອງຊາດ ໄດ້ມີໃບໜ້າໃໝ່, ມີແຕ່ສິ່ງດີໆງາມໆ. ສວນດັ່ງກ່າວປຽບເໝືອນອຸທິຍານທີ່ຍິ້ມຕ້ອນຮັບແຂກຄົນ ເພື່ອສ້າງສະເໜ່ດຶງດູດເອົາແຂກຕ່າງປະເທດເຂົ້າມາທ່ຽວຊົມເມືອງລາວໃຫ້ຫຼາຍຂຶ້ນ, ໂດຍສະເພາະບັນດານັກກິລາຊີເກມທີ່ເຂົ້າມາແຂ່ງຂັນ, ພ້ອມທັງຂາເຊຍຕ່າງໆ. ແມ່ນຢູ່ແສນໄກສຸດແດນດິນຟ້ານັ້ນ ທັງມີສຸກສັນກໍລືມວຽງຈັນບໍ່ໄດ້ ຈາກນານແສນນານຍັງຫ່ວງ ການພົວພັນສັງຄົມ, ການໃຫ້ກຽດແກ່ເພື່ອນໃກ້ຊິດ, ມິດສະຫາຍ ແລະ ແຂກທີ່ມາຢ້ຽມຢາມ. ທ່ອງທ່ຽວໄດ້ເພີ່ມສີສັນວັດທະນະທຳແຫ່ງການພົວພັນທີ່ດີຕໍ່ກັນ. ມັນໄດ້ສ້າງຄວາມປະທັບໃຈແກ່ແຂກມາເຫັນ, ເຊິ່ງຊາວລາວບັນດາເຜົ່າໄດ້ຫຍິບຍື່ນແກ່ເຂົາເຈົ້າດ້ວຍໄມຕີຈິດ, ມິດຕະພາບ. ນີ້ລະຄືສະເໜ່ຂອງເມືອງລາວເວົ້າລວມ, ສະເໜ່ຂອງນະຄອນຫຼວງວຽງຈັນເວົ້າສະເພາະ. ແຂວງຖິ່ນວຽງຈັນ ຖິ່ນຖານນະຄອນຂອງລາວ ຈາກ ວຽງຈັນ ນະຄອນຫຼວງແຫ່ງຂວັນໃຈຂອງຄົນລາວທັງຊາດ, ປັດຈຸບັນງາມເດັ່ນສະຫງ່າ ດຸດດັ່ງດວງຈັນໃນວັນເພັງ, ໄດ້ມີໂອກາດອ້າແຂນຮັບຕ້ອນແຂກ ຄົນທີ່ມາຈາກຫຼາຍມຸມໂລກ ກ້າວຂຶ້ນສູ່ເວທີສາກົນຢ່າງສະຫງ່າຜ່າເຜີຍ ແລະ ອົງອາດກ້າແກ່ນ. ນີ້ສະແດງໃຫ້ເຫັນບາດກ້າວເດີນ ການນຳພາທີ່ຖືກຕ້ອງຂອງພັກ ແລະ ລັດຖະບານທີ່ສ້າງພາບພົດໃຫ້ແກ່ ສປປ ລາວ ມີຄວາມສະອາດຮຸ່ງເຮືອງຈະເລີນສີວິໄລໃນພຽງໄລຍະ 30 ກວ່າປີເທົ່ານັ້ນ. ຊາວນະຄອນຫຼວງວຽງຈັນໄດ້ຮັບເງື່ອນໄຂຄວາມສະດວກສະບາຍທາງດ້ານວັດຖຸ ກໍຄືທາງດ້ານຈິດໃຈ ຈາກອຳນາດການປົກຄອງໃນທຸກຂັ້ນ, ເຮັດໃຫ້ຊີວິດການເປັນຢູ່ໄດ້ຮັບການຍົກລະດັບເປັນກ້າວໆ, ຈາກການຂາດໆເຂີນໆ ມາກິນອີ່ມນຸ່ງອຸ່ນ ແລ້ວກ້າວສູ່ກິນແຊບນຸ່ງງາມ. ນອກຈາກຄວາມອຸດົມສົມບູນທາງວັດຖຸແລ້ວ, ທາງຈິດໃຈກໍມີການເພີ່ມທະວີປຸກຈິດສຳນຶກທີ່ດີແກ່ປວງຊົນຊາວນະຄອນຫຼວງ, ບໍ່ວ່າຜູ້ໃຫຍ່ ຫຼື ນ້ອຍ, ຍິງ ຫຼື ຊາຍ, ໃຫ້ຮູ້ສຶກຕື່ນຕົວເຂົ້າຮ່ວມຂະບວນການສ້າງສາພັດທະນາ ເປັນຕົ້ນ ແມ່ນສີ່ເນື້ອໃນ, ສີ່ຄາດໝາຍ, ຂະບວນການສ້າງແບບແຜນດຳລົງຊີວິດ ວັດທະນະທຳໃໝ່ທີ່ສົດໃສ ຕາມແນວທາງຂອງພັກ, ນະໂຍບາຍຂອງລັດ. ມາຮອດປັດຈຸບັນ, ເພື່ອການຕ້ອນຮັບງານມະຫະກຳຊີເກມທີ່ ສປປ ລາວ ໄດ້ຮັບກຽດເປັນເຈົ້າພາບ ແລະ ກະກຽມສະເຫຼີມສະຫຼອງນະຄອນຫຼວງວຽງຈັນຄົບຮອບ 450 ປີນີ້, ກໍມີຫຼາຍສິ່ງຫຼາຍຢ່າງຖືກປັບປຸງກໍ່ສ້າງໃໝ່, ບໍ່ວ່າຖະໜົນຫົນທາງ, ອາຄານບ້ານເຮືອນ, ຕະຫຼອດຮ້ານຄ້າ ແລະ ສະໜາມກິລາ ຕາມຫົນທາງກໍຖືກປະດັບປະດາ ເອ້ຍ້ອງໄປດ້ວຍທຸງທິວ, ດອກໄມ້ຫຼາກຫຼາຍສີ, ດອກໄຟທີ່ຮຸ່ງເຫຼື້ອມ ລະຍິບລະຍັບງາມຕາ, ເຊິ່ງຄວາມງົດງາມຕະການຕາ, ສະຫວ່າງໄສວ ແນວນີ້ກໍບໍ່ເຄີຍມີມາໃນປະຫວັດສາດຂອງຊາດລາວ, ເພາະຄວາມສະອາດງົດງາມແມ່ນສິລະປະວັດທະນະທຳທີ່ປຽບລົ້ນໄປດ້ວຍຄຸນຄ່າມະຫາສານ. ເຫດນັ້ນ, ພວກເຮົາຄົນລາວທົ່ວທັງປະເທດຄວນພາກພູມໃຈ ແລະ ມີສ່ວນຮ່ວມປົກປັກຮັກສາວຽງຈັນນະຄອນຫຼວງ ອັນເປັນໝາກຫົວໃຈສຳຄັນຂອງລາວ ໃຫ້ມີຄວາມສະອາດງາມຕາ ແລະ ໝັ້ນຄົງຊົ່ວດິນຟ້າກາລະນາ, ເພື່ອສະແດງໃຫ້ໂລກຮູ້ ແລະ ເຫັນວັດທະນະທຳອັນແທ້ຈິງຂອງລາວ. ພີ່ນ້ອງລາວ ຄິດມາແສນເສົ້າຫ່ວງໃຍ. ເປັນຈັ່ງໃດທ່ານຜູ້ຊົມ, ຜ່ານການຮັບຊົມເປັນເວລາ 30 ນາທີເຕັມ, ນີ້ກໍແມ່ນເນື້ອໃນດີໆ ຈາກທາງລາຍການຂອງພວກເຮົາໄດ້ນຳມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກັນ. ສ່ວນອາທິດໜ້າຈະແມ່ນເລື່ອງຫຍັງນັ້ນ, ຢ່າລືມຕິດຕາມຊົມໃຫ້ໄດ້. ມາຮອດນີ້ທາງລາຍການຂອງພວກເຮົາກໍໄດ້ໝົດເວລາລົງແລ້ວ. ຕ້ອງຂໍຂອບໃຈກັບຜູ້ສະໜັບສະໜູນທາງລາຍການຂອງພວກເຮົາດ້ວຍດີຕະຫຼອດມາ, ນັ້ນກໍຄື ບໍລິສັດນ້ຳມັນເຊື້ອໄຟລາວ, ບໍລິສັດເຫຼັກຮູບປະພັນຄຳຮຸ່ງໄຊຈະເລີນ, ບໍລິສັດນ້ຳຫວານລາວ, ບໍລິສັດປະກັນໄພແຫ່ງປະເທດລາວ, ບໍລິສັດເພັດໄລພອນຄອນກຣີດຈຳກັດ, ຮ້ານເບສບາຍແອເຢັນ, ໂຮງແຮມດອນຈັນພາເລດ, ຮ້ານຂາຍຄຳພູວົງ ຮ່ວມກັບຕະຫຼາດວຽງຈັນ 450 ປີ ວັງທອງໃນພລາຊາ. ສຸດທ້າຍນີ້ຕ້ອງຂໍຂອບໃຈນຳທ່ານຜູ້ຊົມທີ່ຕິດຕາມຮັບຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ມາຮອດນີ້ ຂ້າພະເຈົ້າພ້ອມດ້ວຍທີມງານລາຍການເຜີຍແຜ່ຊີວິດວັດທະນະທຳ ຕ້ອງຂໍກ່າວຄຳວ່າສະບາຍດີ.